ຫຼາຍວ່າລະດັບ 20 ປາຍໜ່ວຍ ຫຼືວ່າ 30 ພຸ້ນພີ່ນ້ອງ. ເປັດເພິ່ນໄຂ່ເປັດແມ່ດຽວເລີຍນີ້ໄດ໋. ບາງຜັກ ປາດໂທ້ ຫຼາຍແທ້ ໄຂ່ເປັດ. ໝາກມັນ ໝາກອິນຈີ ໜ່ວຍໃຫຍ່ໆເນາະ ແຊບ ກິນກັບແຈ່ວມັນກໍແຊບເລີຍນີ້ ກັບແຈ່ວ. ກໍຄ່ຳນີ້ແຫຼະ ກຳລັງ ເອີນາ ເປີດສຽງແບບນີ້ໃຄແດ່. ໂທໄດ້ອືດໆຢູ່ ເປີດແຕ່ເຫິງແລ້ວບໍ່ສຽງນີ້ ເອົາແຕ່ເປີດ. ຢູ່ແບບລຽບງ່າຍ ຢູ່ເຄັມ ຕິດກັບທຳມະຊາດ. ຕິດກັບທຳມະຊາດ ຫົວໄຮ່ປາຍນາ ວິວທິວທັດ ອາກາດກໍເຢັນດີແຫຼະພີ່ນ້ອງ. ອັນນີ້ກໍແມ່ນດິນຂອງພີ່ນ້ອງເພິ່ນ. ຫຼາຍແດ່ໜຶ່ງ ເຮືອນຢູ່ໄກໝູ່ເນາະ ມັນສະບາຍ ທາງເຮັດຫັ້ນເຮັດນີ້ ປູກຜັກປູກໝີ່ ລ້ຽງເປັດລ້ຽງໄກ່. ເຮືອນກະແໜ້ນກະໜາຖາວອນສະບາຍ. ສວນດອນຊ່ວຍເພິ່ນນີ້ລະ ສວນດິນຊາຍ ເພິ່ນວ່າເພິ່ນຊິເທ ຖ້າບໍ່ມີໝູ່ມີຄູ່ມາຊວນ ກໍເພິ່ນຊິຊວນຜູ້ດຽວ ມັນກໍຢ້ານບໍ່ໄຫວ ກໍເລີຍມາຊ່ວຍນະພີ່ນ້ອງ. ຄອບຄົວແບບພໍພຽງ ລ້ຽງເປັດລ້ຽງໄກ່ ໄດ້ຄອກນ້ອຍໆໜຶ່ງຄອກ ເອົາໄດ້ແຜ່ດີແທ້ໄດ໋ພີ່ນ້ອງ. ເດ້ ເປັດໄກ່ພີ່ນ້ອງ ຫຼາກຫຼາຍແທ້ເປັດໄກ່. ພວກແມ່ແຜ່ລູກຫຼາຍ. ບາງຜັກ ປາດໂທ້ ຫຼາຍແທ້ ໄຂ່ເປັດ ໄຂ່ເປັດ ປາ ໄກ່ ໂອ້ ໄຂ່ຈົນໝົດພີ່ນ້ອງ. ນີ້ກໍຜັກພີ່ນ້ອງ ໂອ້ ລະດັບນີ້ ຫຼາຍວ່າລະດັບ 20 ປາຍໜ່ວຍ ຫຼືວ່າ 30 ພຸ້ນພີ່ນ້ອງ. ເປັດເພິ່ນໄຂ່ເປັດແມ່ດຽວເລີຍນີ້ໄດ໋. ໄຂ່ແທ້ໆ ຕາສະອອນເນາະ ຂະຫຍັບຂະຫຍາຍ ພໍດີຢູ່ຫາຄອກເພິ່ນນີ້ກໍໄດ້. ເປັດໄກ່ຂະຫຍັບຂະຫຍາຍຫຼາຍຂຶ້ນກວ່າເກົ່າພີ່ນ້ອງ. ການລ້ຽງເປັດລ້ຽງໄກ່ ຖ້າເຮົາມັກເອົາໃຈໃສ່ ມັນກໍຈະເປັນແບບນີ້ລະ ໄຂ່ເລື້ອຍໆເນາະ. ມັນຈະກິນອາຫານຢູ່ໃນປ່າໃນດົງນັ້ນລະ ເພາະວ່າເຮືອນຂອງລາວນີ້ຢູ່ປ່າຢູ່ດົງເດ້ ເຄັມ ຫົວໄຮ່ປາຍນາ ເບາະເລີຍໆເດ້. ໄກ່ແມ່ໜຶ່ງກໍມີປະມານ 10 ປາຍໂຕ. ນີ້ເພິ່ນກໍທຳອິດເພິ່ນກໍຂໍຊື້ມາແຕ່ບ່ອນອື່ນ ແລ້ວກໍຂະຫຍາຍຫຼາຍອອກມາຈົນເປັນປະມານ 100 ປາຍໂຕ. ເປັດກໍມີສອງສາມລຸ້ນ ຜູ້ເປັດເພິ່ນກໍໄດ້. ແມ່ໜຶ່ງເປັນ 10 ປາຍໂຕ. ໃຫ້ລາວເກືອແລ້ວມາເບິ່ງແຮງຫຼາຍນີ້. ເປັນ 100 200 ໂຕພຸ້ນໃດ໋ ປະມານນະເພິ່ນ. ລ້ຽງໄວ້ກິນນີ້ແຫຼະພີ່ນ້ອງ ຖ້າມີຄົນຊື້ເພິ່ນກໍຂາຍ ເປັນລຸ້ນ ເປັນລຸ້ນ. ເກືອຫົວອາຫານ ເກືອເຂົ້ານີ້ລະ ເຂົ້າເສດເຂົ້າເຫຼືອ. ຫຼາຍໆ ປີກາຍນີ້ລາວກໍບໍ່ໄດ້ລ້ຽງເນາະ. ເອົາມາດຳແມ່ດຳຄູ່ດຳໃດອອກມາຂະຫຍັບຂະຫຍາຍເນາະເຈ້ ຫຼາຍຂຶ້ນ ຫຼາຍຂຶ້ນ. ແມ່ພັນ ພໍ່ພັນ ແມ່ພັນ ກໍໄດ້ຄວາມມັນໃຫຍ່. ໄກ່ນະ ໄກ່ບໍ່ໄດ້ຢ້ານຄົນເລີຍນັ້ນ. ຂຶ້ນເນາະ ສະສະອອນ ເປັນລຸ້ນ ເປັນລຸ້ນ ເປັນລຸ້ນຢູ່. ບໍ່ໄດ້ຢ້ານຄົນນະ ບໍ່ໄດ້ລັກນະ ໄກ່ອັນ. ເຮຍກໍຍັງບໍ່ຮູ້ນະ ຫຼາຍແທ້ຫຼາຍວ່າ. ສະອອນເປັດໄກ່ພີ່ນ້ອງ ບໍ່ໄດ້ຢ້ານຄົນປານໃດໄດ໋ ໄກ່ເພິ່ນຫຼາຍລຸ້ນ ໄຂ່ນຳກໍມີ. ຄອບຄົວແບບພໍພຽງ ເພິ່ນລ້ຽງໄວ້ຢູ່ໄວ້ກິນ ຖ້າມັນຫຼາຍແບບນີ້ເພິ່ນກໍຂາຍ ບໍ່ເປັນພະຍາດເດ້ ບໍ່ເປັນພະຍາດເນາະ. ບໍ່ໄດ້ເອົາຂອງຢູ່ຂອງກິນ ອາຫານທະເລ ອາຫານນັ້ນທີ່ເປັນພະຍາດເຂົ້າມາ ມັນກິນຕາມທຳມະຊາດ ກິນຕາມປ່າຕາມດົງເນາະ ເຮັດໃຫ້ມັນຫຼາກຫຼາຍ. ບອກໄດ້ແມ່ ຫຼາຍເທື່ອແລ້ວວ່າ ເອົານີ້ ໂອດເນາະພີ່ນ້ອງເນາະ. ເຮົາຈັບກໍໄດ້ ທຳມະດາ ມັນບໍ່ໄດ້ລັກປານໃດ. ໜ້າສະອອນເນາະພີ່ນ້ອງເນາະ. ເປັນ 100 200 ໂຕພຸ້ນໃດ໋ ປະມານນະເພິ່ນ. ກາບຂອບອົກຂອບໃຈຫຼາຍໆ ທຸກຜູ້ທຸກຄົນ ກາບທັກທາຍ ຊ່ວຍເພິ່ນມາຊວນຂີ້ດິນຂີ້ດອນ ຊ່ວຍໝູ່ຊ່ວຍຄູ່ນັ້ນລະ. ອັນນີ້ຕາມເລີຍ ຂອບອົກຂອບໃຈຫຼາຍໆ ທຸກຜູ້ທຸກຄົນທີ່ເຂົ້າມາຢ້ຽມມາຢາມ ມາທັກມາທາຍຍາມແລງ. ສຸກໝານລ່ຳລວຍເດີ ເຮັດທຸລະກິດອັນໃດກໍຂໍໃຫ້ລາບລື່ນ ລາບລື່ນ ຈະເລີນກ້າວໜ້າເນາະ. ເດີນທາງກໍຂໍໃຫ້ປອດໄພ. ນີ້ແຫຼະ ໄດ້ໜໍ່ຂ່າ ໜໍ່ຂ່າກໍໜໍ່ຂ່າລາວປູກເອງ ເພາະມັນຫຼາຍ ກໍເລີຍເອົາເມືອໄວ້ອ້ອມໄວ້ແກງເນາະ. ເດີ ສຸກໝານລ່ຳລວຍ ສຸກກາຍສຸກໃຈ ຂໍຂອບໃຈ.